ມາເຈີຄັນໄດນີ້ ແລ້ວກະເຈີຄັນໄດແລ້ວບໍ່ໃຫ້ຂຶ້ນເດ້ ຕ້ອງໄດ້ປົດເກີບກ່ອນ. ນີ້ປົດເກີບຢູ່ລຸ່ມ ແລ້ວກະປັບມານີ້ ປັບຂຶ້ນແຕ່ລະຂັ້ນ ບໍ່ໃຫ້ຂ້າມເດ້ ບໍ່ໃຫ້ຂ້າມຂັ້ນໜຶ່ງ. ນີ້ຮຽບຮ້ອຍບັດນີ້ ລູກຕອກລູກຕິງ ເພິ່ນກໍໄດ້ເຮັດເປັນທີ່ຮຽບຮ້ອຍພີ່ນ້ອງ. ຕັດພາບມາຊິ ແນວຈັບນີ້ກໍແຕ່ງເນາະ ທາງຊ່າງ. ນີ້ເດັກນ້ອຍເວລາຊິລົງກໍຈັບນີ້ແຫຼະ ປະຄອງບໍ່ໃຫ້ມັນຕົກ ບໍ່ໃຫ້ເດັກນ້ອຍຕົກເນາະ ຫຼືວ່າຜູ້ໃຫຍ່ກໍຈັບໄດ້ຄືກັນ ຜູ້ເຖົ້າຜູ້ແກ່ ຈັບເນາະ ເວລາຂຶ້ນມັນຈັ່ງບໍ່ໃຊ້ກຳລັງ. ມັນບໍ່ໄດ້ໃຊ້ກຳລັງຫຼາຍນະພີ່ນ້ອງ. ແລ້ວກໍເຂົ້າມາປຶບ ລັອກປະຕູນີ້ ງາມ ບິດ ເອົ້າ ກະແຈເດ້ນ້ອງຫານ ລັອກໄວ້ບໍ່ນີ້? ເພິ່ນລັອກເນາະພີ່ນ້ອງ ບ່າວຝົນວ່າຊິເຂົ້າໄປ. ໂທ້ ລັອກໄວ້ຢ້ານໂຈນເຂົ້າບໍ່ນ້ອງຫານ? ແມ່ນ. ໄດ້ຫຍັງໃຫ້ຊ່າງກິນມື້ນີ້? ປາທູ ປາທູອີກແລ້ວ ປາທູ ແລ້ວກະປີ້ງໄກ່ ແລ້ວກະໄຂ່ ໄຂ່ ປີ້ງໄກ່ນາປົງບໍ່? ປ້າ ໃຫ້ນ້ອງເພິ່ນເປີດບາດນີ້ ຄ່ອຍໆເປີດເດີ ຈັກໜ້ອຍຫັກ ເນາະ ອີແດກ ອີໂລ ເປີດເຂົ້າມາປຶບ ເອົາເຂົ້າໃນເຮືອນບາດນີ້ ເຫຼັກໃຜນີ້? ບໍ່ ບໍ່ແມ່ນຂອງຊ່າງແດງບໍ່? ເພິ່ນຂີ່ລົດຈັກມາບໍ່ມື້ນີ້? ຊ່າງແດງ ແມ່ນ. ໂອເຄ ພໍ່ພີ່ນ້ອງ ຕອນນີ້ບ່າວຝົນກະມາຫານ້ອງຫານ ຕອນນີ້ກະຢາກຄ່ຳແດ່ ເພາະວ່າບ່າວຝົນກະຄາວຽກຕອນເຊົ້ານີ້ກະ ອິວກາເຟເນາະ ທີ່ວ່າຄລິບບ່າວເຈັບເພິ່ນກະໄດ້ຖ່າຍລົງແລ້ວເນາະພີ່ນ້ອງ. ເອົ້າ ກ່ອນອື່ນໝົດກະກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຕອນນີ້ກະຕັດພາບມາທີ່ບ້ານນ້ອງຫານພີ່ນ້ອງ ບ່າວຝົນກະມາຫານ້ອງຫານ ແລ້ວກະມາອັບເດດບ້ານເນາະ ເພາະວ່າຖືວ່າສຳເລັດເສັດສິ້ນແລ້ວເນາະ ທາງຊ່າງເພິ່ນກະເຫຼືອແຕ່ສິ່ງດຽວທີ່ວ່າບໍ່ທັນໄດ້ສຳເລັດ ນັ້ນກໍຄືທາສີ ສີປະຕູເນາະພີ່ນ້ອງ. ເອົາ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະ ບ່າວຝົນຊິອັບເດດລາຍລະອຽດທັງໝົດ ໃຫ້ພີ່ໃຫ້ນ້ອງ ໃຫ້ພໍ່ໃຫ້ແມ່ ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນນະພີ່ນ້ອງ. ໄປ ປາໂທ້ ພີ່ນ້ອງ ນ້ອງຫານກະກຳລັງຈູດຂີ້ເຫຍື້ອ ບ່າວຝົນກະຊິບໍ່ຖ່າຍເຮືອນເນາະ ຊິມາຫານ້ອງຫານກ່ອນ. ສະບາຍດີເດີນ້ອງຫານ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ເຮັດຫຍັງຫະ? ຈູດຂີ້ເຫຍື້ອ. ຄິດວ່າຈູດໄຟ ດັງໄຟ ແລ້ວກະຜິງໄຟ ບໍ່ແມ່ນບໍ່? ບໍ່ແມ່ນ ບໍ່. ຈູດຂີ້ເຫຍື້ອພີ່ນ້ອງ ນ້ອງຫານລະຈູດຂີ້ເຫຍື້ອ ບ່າວຝົນລະຄິດດັງໄຟ ແລ້ວກະຊິຜິງໄຟ ເພາະມັນໜາວ. ບໍ່ແມ່ນ. ອ້າຍເພິ່ນມາແຕ່ໄຮ່ແຕ່ສວນພີ່ນ້ອງ ຄ່ຳມາແລ້ວກະໄປ ຕັດພາບມາທີ່ເຮືອນນ້ອງຫານ ຫຼັງຈາກທີ່ວ່າຊ່າງເພິ່ນກະໄດ້ເຮັດສຳເລັດເສັດສິ້ນເນາະພີ່ນ້ອງ ມີແຕ່ວ່າມື້ນີ້ ຫຼືວ່າແຕ່ນີ້ຕໍ່ໄປກະມອບໃຫ້ນ້ອງຫານ ຫຼືວ່າບ່າວຝົນ ບ່າວເຈັບດຳເນີນ ນັ້ນກໍຄືທາສີ ສີປະຕູນີ້. ຮຽບຮ້ອຍພີ່ນ້ອງ ນີ້ ສະອາດສະອ້າງ ເພາະວ່ານ້ອງຫານເພິ່ນກໍເກັບຂີ້ເຫຍື້ອມາຈູດແລ້ວ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຄືວ່າເຫັນລົງໂນດສະຕໍຣີອີ່ຫຍັງວ່າໄປວຽກຕໍ່ ແບບເຮັດອະນາໄມຕົວນີ້. ເຮັດອະນາໄມນີ້ບໍ່? ໂດຍ. ທີ່ບ່າວຝົນໄດ້ເຫັນ ທີ່ແທ້ນ້ອງອະນາໄມນີ້ ຄືບ່າວຝົນລະຄິດວ່າ ທຳອິດວ່າຊິບໍ່ໄດ້ເຂົ້າມາ ວ່າ ຊິໄປຮັບຈ້າງ ແຕ່ວ່າ ເພາະວ່າອະນາໄມຕົວນີ້ກ່ອນ ໃຫ້ມັນສະອາດ. ເອື້ອຍນ້ອງນີ້ໄປໃສ? ໄປຮັບຈ້າງ. ຮັບຈ້າງ. ໂດຍ. ຊ່າງເພິ່ນໄດ້ເຂົ້າມາຢູ່ຕິມື້ນີ້? ເຂົ້າ. ມື້ນີ້ລະແລ້ວ. ມື້ນີ້ແລ້ວເລີຍເນາະ. ໂດຍ ເພິ່ນວ່າເຫຼືອແຕ່ທາສີ. ໂດຍ. ລູກຕອກລູກຕິ່ງ ປະຕອກປະຕູນີ້ແຫຼະ ໃຫ້ນ້ອງຮານ ຫຼືວ່າພໍ່ນ້ອງຮານບໍ່ ຫຼືວ່າບ່າວຝົນນີ້ແຫຼະຈັດການບາດນີ້. ດຽວບ່າວຝົນກໍຊິເລາະໄປຫາຖ່າຍເນາະພີ່ນ້ອງ. ນີ້ເພິ່ນກໍໄດ້ເຮັດຕີນເສົາອັນນີ້ ເພາະວ່າຢ້ານປວກກັດເນາະ ປວກກິນພີ່ນ້ອງ. ຄັນວ່າເຮັດໄມ້ຈ້ຳດິນ ປວກຈະກິນ. ບັນໄດ ຮຽບຮ້ອຍ ມັດມ້ຽນຂີ້ເຫຍື້ອຂີ້ເຫຍື້ອ. ສະອາດສະອ້າງບັດນີ້. ສັງກະສີ. ເຫຼືອແຜ່ນໜຶ່ງ ແຕ່ວ່າໄດ້ຕັດແລ້ວ. ຮຽບຮ້ອຍພີ່ນ້ອງ. ໂອ້ ບ່າວຝົນກະຖືໂອກາດນີ້ມາອັບເດດໃຫ້ຜູ້ໃຫຍ່ເພິ່ນເບິ່ງ ໃຫ້ພໍ່ໃຫ້ແມ່ນະ ໃຫ້ແມ່ຜູ້ໃຈບຸນ ທີ່ວ່າໄດ້ສ້າງບ້ານໃຫ້ນ້ອງຮານໄດ້ເບິ່ງ ໂດຍສະເພາະກະພວກແມ່ໆ ທີ່ວ່າໄດ້ຊ່ວຍເຫຼືອນ້ອງຮານຫັ້ນແຫຼະ ຈົນນ້ອງຮານເພິ່ນໄດ້ເຮືອນຫຼັງໜຶ່ງ. ຮານ ຮະ? ໄດ້ເຮືອນຫຼັງໜຶ່ງ ກະບໍ່ແມ່ນເລື່ອງງ່າຍເນາະພີ່ນ້ອງ. ບໍ່ເປັນຈັກເທົ່າໃດ. ແຕ່ເພິ່ນກະສູ້ເນາະ ເພື່ອຄວາມສຳເລັດໃຫ້ກັບນ້ອງຮານ ແລ້ວກະບ່າວຝົນ ບ່າວເຈັບນີ້ແຫຼະ. ທາງແມ່ໆເພິ່ນກະບໍ່ໄດ້ປະ ບໍ່ໄດ້ຖິ້ມ ຈົນພະຍາຍາມຈົນເຮືອນແລ້ວນີ້ແຫຼະ ຈົນເຮືອນສຳເລັດເນາະພີ່ນ້ອງ. ບ່າວຝົນກະຈັກຊິວ່າ ນີ້ ປຶບ ມາ ຍາມຝົນກໍບໍ່ຕ້ອງຢ້ານປຽກຄັນໃດ. ເອົາໄມ້ມານີ້ກ່ອນນ້ອງຮານ. ໄມ້ບໍ່ເຈັບເຮຍນີ້. ໂອ້ ຍັງ ຍັງ. ປາໂທ້ ບາດນີ້ ເອົາ ເບິ່ງເອົາພີ່ນ້ອງ. ຄັນເຮືອນພໍ່ເຖົ້າບໍ່ບັງ ໜ້າຈະງາມກວ່ານີ້ອີກ ເພາະວ່າມັນເຫັນເບິດ ເຫັນມຸມເບິດ. ປາໂທ້ ໄປ ດຽວບ່າວຝົນກໍຊິພາໄປຂຶ້ນໄປເບິ່ງຢູ່ເທິງເຮືອນພີ່ນ້ອງ. ຍ່າງລົງມາແລ້ວກໍປຶບ ມາເຈີຄັນໄດນີ້ ແລ້ວກໍເຈີຄັນໄດແລ້ວບໍ່ໃຫ້ຂຶ້ນເດ້ ຕ້ອງໄດ້ປົດເກີບກ່ອນ. ນີ້ປົດເກີບຢູ່ລຸ່ມ ແລ້ວກໍປັບມານີ້ ປັບຂຶ້ນແຕ່ລະຂັ້ນ ບໍ່ໃຫ້ຂ້າມເດ້ ບໍ່ໃຫ້ຂ້າມຂັ້ນໜຶ່ງ. ນີ້ຮຽບຮ້ອຍບັດນີ້ ລູກຕອກລູກຕິ່ງ ເພິ່ນກໍໄດ້ເຮັດເປັນທີ່ຮຽບຮ້ອຍພີ່ນ້ອງ. ຕັດພາບມາຊິ ແນວຈັບນີ້ກໍແຕ່ງເນາະ ທາງຊ່າງ ນີ້ເດັກນ້ອຍ ເວລາຊິລົງກໍຈັບນີ້ແຫຼະ ປະຄອງບໍ່ໃຫ້ມັນຕົກ ບໍ່ໃຫ້ເດັກນ້ອຍຕົກເນາະ ຫຼືວ່າຜູ້ໃຫຍ່ກໍຈັບໄດ້ຄືກັນ ຜູ້ເຖົ້າຜູ້ແກ່ ຈັບເນາະ ເວລາຂຶ້ນມັນຈັ່ງບໍ່ໃຊ້ກຳລັງ. ມັນບໍ່ໄດ້ໃຊ້ກຳລັງຫຼາຍນະພີ່ນ້ອງ. ແລ້ວກໍເຂົ້າມາປຶບ ລັອກປະຕູນີ້ ງາມ ບິດ ເອົ້າ ກະແຈເດ້ນ້ອງຫານ ລັອກໄວ້ບໍ່ນີ້? ປ ພິ່ນລັອກເນາະພີ່ນ້ອງ ບ່າວຝົນວ່າຊິເຂົ້າໄປ. ໂທ້ ລັອກໄວ້ຢ້ານໂຈນເຂົ້າບໍ່ນ້ອງຫານ? ແມ່ນ. ໄດ້ຫຍັງໃຫ້ຊ່າງກິນມື້ນີ້? ປາທູ. ປາທູອີກແລ້ວ. ປາທູ ແລ້ວກະປີ້ງໄກ່ ແລ້ວກະໄຂ່. ປີ້ງໄກ່ນາປົງບໍ່? ປ້າ ໃຫ້ນ້ອງເພິ່ນເປີດບາດນີ້. ເຮົາອີກູ ຄ່ອຍໆເປີດເດີ ຈັກໜ້ອຍຫັກ. ເນາະ ອີແດກ ອີໂລ ຕາໄກ່ ກໍ ເປີດເຂົ້າມາປຶບ ເອົາເຂົ້າໃນເຮືອນບາດນີ້. ເຫຼັກໃຜນີ້? ບໍ່ ບໍ່ແມ່ນຂອງຊ່າງແດງບໍ່? ເພິ່ນຂີ່ລົດຈັກມາບໍ່ມື້ນີ້? ຊ່າງແດງ. ແມ່ນ ລົດຈັກ. ເຂົ້າມາປຶບຈະປະມານນີ້ແຫຼະ ແລ້ວເຂົ້າມາໃນຫ້ອງອີກ ຫ້ອງພໍ່ນ້ອງຫານບາດນີ້. ເປີດກຸນແຈ. ໂອ້ ກຸນແຈຢູ່ນອກບໍ່? ໄດ້ບໍ່? ລັອກໄວ້ ຢ້ານໂຈນເຂົ້າມາລັກເຄື່ອງ ແຕ່ວ່າກໍບໍ່ມີຫຍັງໃນເຮືອນເນາະພີ່ນ້ອງ. ແມ່ນ. ຢ້ານໂຈນມາລັກນອນຢູ່ນີ້. ເບິ່ງກໍເລີຍຈິເຖາະ. ເປີດເປັນຢູ່ບໍ່? ກະແຈບໍ່ຄືກັນເດ້ກັບໂຕນັ້ນ ຄືກັນໃຊ່ບໍ່? ດອກຕ່າງ. ພໍດີ ພໍດີ ພໍດີຢູ່ ຫາກຢ້ານວ່າດອກຕ່າງ ເບິ່ງ ເບິ່ງ. ກະແຈໃຫ້ຢູ່ເຮີ້ຍ. ລືມເປີດໄຟໂທລະສັບກໍໄດ້. ເຂົ້າມາປຶບ ແລ້ວກໍນອນເອົາ ນ້ອງຫານນອນຢູ່ນີ້ ນອນເລີຍ. ບ່າວຝົນຊິເບິ່ງ ນອນ ນີ້ ນອນເລີຍ ນອນຫງາຍເລີຍ. ອັນໃດ ຫຼັບບໍ່ບັດນີ້? ຫຼັບບໍ່? ຫຼັບ. ຮຽບຮ້ອຍເນາະພີ່ນ້ອງ. ຫ້ອງ ໂອ້ ນີ້ສີທີ່ບ່າວຝົນແລ້ວກໍບ່າວເຈັບໄດ້ຊື້ມາ ແຕ່ກໍບໍ່ທັນໄດ້ທາ. ໂດຍ. ຮຽບຮ້ອຍ ບັດນີ້ເວລາຕື່ນເຊົ້າມາແລ້ວກໍມັນມືດຫັ້ນນະ ຢ້ານວ່າບໍ່ຮູ້ວ່າມັນແຈ້ງຫຼືຍັງ ກໍເປີດປະຕູ ວ້າ ແຈ້ງເລີຍ. ຕື່ນໄປເຮັດວຽກບັດນີ້ ບໍ່ແມ່ນໄດ້ເຮືອນໃໝ່ແລ້ວກໍຊິນອນເບິດມື້ ບໍ່ໄດ້ເດ້. ໂດຍ. ໄປເບິ່ງຢູ່ນອກບັດນີ້. ທາງນີ້ກໍເປີດປະຕູ. ງາມບໍ່ເຮືອນເຈົ້າ? ງາມ. ດີໃຈບໍ່? ດີໃຈ. ເຕັ້ນໃຫ້ເບິ່ງເບິ່ງ ດີໃຈ. ເຕັ້ນ. ນີ້ທາງໜ້າທາງກໍຈະປະມານນີ້ ຫຼືວ່າໜ້າບ້ານເນາະ. ມັນມືດບໍ່? ເຫັນລົດຂີ່ໄປໄຮ່ໄປສວນນີ້ແຫຼະ ທາງນີ້ແຫຼະ. ບ່າວຝົນກໍຂີ່ໄປທາງນີ້ແຫຼະ ໄປໄຮ່ໄປສວນແຕ່ລະມື້. ເອົາ ນັ່ງຢູ່ນີ້ນ້ອງຫານ ເປັນຄົນທີ່ ເຮືອນກໍຊິແລ້ວ ບໍ່ແມ່ນຊິແລ້ວເນາະ ແລ້ວແລ້ວນະພີ່ນ້ອງ. ເຮືອນ ເອົາວ່າເບິ່ງເຈົ້າ ເປັນຫຍັງນ້ອງຫານຄືແປກໆ ຄືແບບໃຈລອຍຫັ້ນນະ? ບໍ່ມີເງິນ. ເງິນແນວໃດ? ແບບບໍ່ມີເງິນ ແບບຊິຂຶ້ນເຮືອນບໍ່ມີເງິນ. ເຮັດຈັ່ງໃດບັດນີ້? ກໍບໍ່ຟ້າວຂຶ້ນມານອນຊັ້ນ ນອນພຸ້ນແຫຼະ ເຮືອນເກົ່າພຸ້ນແຫຼະ ຄັນວ່າບໍ່ທັນມີນະ. ໂດຍ. ເອົາເຮືອນໄປກ່ອນ. ບາງເທື່ອເຮົາ ເທື່ອຖືກເລກ ຄືບ່າວຝົນມື້ຄືນນີ້ກໍເກືອບໂຕດຽວບໍ່ຖືກ ເສຍດາຍ ຫົກໂຕ. ເລກຫຍັງອອກ? ກາງແກ ນົກກາງແກ. ບໍ່ເວົ້າເລື່ອງເລກນະພີ່ນ້ອງ ບໍ່ໄດ້ສົ່ງເສີມໃຫ້ໄປຊື້ເລກເດີພີ່ນ້ອງ. ບ່າວຝົນຈົ່ມໃຫ້ນ້ອງຫານຟັງຊື່. ໂດຍ. ຖືວ່າຕອນນີ້ກໍຮຽບຮ້ອຍນະພີ່ນ້ອງ ບ້ານນ້ອງຫານ. ຈະໄດ້ຍິນວ່າຊິຍ້າຍເຮືອນນັ້ນບໍ່ ເຮືອນເກົ່າ? ບໍ່ຮູ້. ອ້າວ ບໍ່ຮູ້ ສະແດງວ່າຍັງຊິຢູ່ຫັ້ນ ຫຼືວ່າຊິຍ້າຍ? ເຂົາໃຫ້ຍ້າຍຫຼືໃຫ້ຢູ່ ເຈົ້າຂອງດິນເຂົາ? ຄັນແລ້ວກໍຍ້າຍ. ກໍສະແດງວ່າຍ້າຍ. ຊິເຮັດແນວໃດບັດນີ້ ຊິຍ້າຍມື້ໃດ? ບໍ່ຮູ້ຄືກັນ. ຕ້ອງໄດ້ຂຶ້ນເຮືອນຫຼັງນີ້ກ່ອນບໍ່ ແລ້ວຈັ່ງຍ້າຍໄດ້? ອັນນີ້ນ້ອງກໍບໍ່ຮູ້ຄືກັນ. ຄັນວ່າຊິຂຶ້ນມານອນຢູ່ນີ້ກໍຕ້ອງໄດ້ ຄັນວ່າຂຶ້ນເຮືອນປຶບລະ ເຮືອນນັ້ນແມ່ນໄດ້ມ້າງ ຫຼືວ່າຊິເຮັດເປັນເຮືອນຄົວ ແລ້ວກໍຊິຍ້າຍມາທາງໜ້ານີ້ ເພາະວ່າດິນນ້ອງຫານຢູ່ນີ້ເດ້ ດິນນ້ອງຫານ ດິນເກົ່າຫັ້ນມັນບໍ່ແມ່ນດິນຂອງນ້ອງຫານ ດິນຄົນອື່ນ ແຕ່ນ້ອງຫານອາໄສຢູ່ ແລ້ວກະເຮືອນກະສຳເລັດເສັດສິ້ນແລ້ວ ພວກແມ່ໆເພິ່ນກະສຸດຄວາມສາມາດຫັ້ນແຫຼະເວົ້າ. ໂດຍ ທາງແມ່ໆເພິ່ນກະບໍ່ໄດ້ມີໃດ ບໍ່ໄດ້ມີຫຍັງ ແມ່ໆເພິ່ນ. ໂດຍ. ມີໜ້ອຍເກັບໜ້ອຍຫັ້ນແຫຼະ ເພື່ອມາເຮັດເຮືອນນ້ອງຫານ. ນີ້ແຫຼະ ແມ່ໆເພິ່ນກໍຕັ້ງໃຈນະ ໂດຍສະເພາະກະແມ່ພິມ ແມ່ຕິວ ແມ່ລິນ ແມ່ເພັນ ແມ່ພຽນ ເພິ່ນກໍສຸດຄວາມສາມາດຫັ້ນແຫຼະ ເພິ່ນເຮັດສຸດ ເຮັດສ່ຳກຳລັງແຮງເພິ່ນຫັ້ນແຫຼະ. ໂດຍ ຄັນວ່າເພິ່ນຊ່ອຍເຫຼືອ ເພິ່ນລວຍບໍ່ ເພິ່ນຈັ່ງຊ່ອຍ ກໍບໍ່ ແຕ່ເພິ່ນອີ່ຕົນນ້ອງຫານຫັ້ນແຫຼະ. ສະນັ້ນ ບ່າວຝົນກໍຊິມາ ຢາກມາເວົ້າໃຫ້ນ້ອງຫານຫັ້ນນະ ບໍ່ໃຫ້ລືມບຸນຄຸນເພິ່ນ. ໂດຍ. ໂດຍສະເພາະຫ້າທ່ານທີ່ບ່າວຝົນເອີ່ຍຊື່ ພວກແມ່ໆເພິ່ນທີ່ຊ່ວຍເຫຼືອນ້ອງຫານ ນັບຕັ້ງແຕ່ເລີ່ມເຮັດເຮືອນຈົນຮອດມື້ນີ້ ຈົນແລ້ວ ຈົນສຳເລັດ. ຄືບ່າວຝົນກັບບ່າວເຈັບ ຄືມາເປັນສະພານບຸນຊື່ໆ ແລ້ວກໍບໍ່ໄດ້ມີຫຍັງເດ້ ບ່າວຝົນກັບບ່າວເຈັບບໍ່ໄດ້ອີ່ຫຍັງ. ໂດຍ. ແລ້ວກໍນ້ອງຫານໄດ້ເຮືອນຫຼັງນີ້ແລ້ວກໍບໍ່ໃຫ້ເຮັດ ຄືແບບຄົນຜ່ານໆມານະ ແບບຄົນເຂດອື່ນຫັ້ນແຫຼະ ທີ່ວ່າສາຍບຸນເຄີຍໄດ້ໄປຊ່ວຍເຫຼືອ. ຕົວຢ່າງເນາະ ຄລິບບ່າວຕຽງໄດ້ເຫັນບໍ່? ຄລິບອ້າຍຕຽງ ຕົວວ່າຊິຕີກັບອ້າຍຕຽງ ເຈົ້າຂອງເຮືອນຫັ້ນແຫຼະ. ບໍ່ໄດ້ເບິ່ງ. ທີ່ວ່າອ້າຍຕຽງເພິ່ນໄດ້ໄປຊ່ອຍເຮັດເຮືອນໃຫ້ເພິ່ນ ແລ້ວກໍເພິ່ນກໍເນລະຄຸນຫັ້ນແຫຼະ ເວົ້າງ່າຍໆຊະ ເນລະຄຸນທາງອ້າຍເພິ່ນ. ບ່າວຝົນກໍຢາກມາຕັກມາເຕືອນ ແລ້ວກໍຢາກໃຫ້ນ້ອງຫານສຳນຶກ ບໍ່ໃຫ້ເປັນແບບນັ້ນ. ໂດຍ. ແບບຄືຜ່ານມາແຫຼະ ທີ່ວ່າຄລິບບ່າວຕຽງທີ່ບ່າວຝົນເວົ້າຫັ້ນ ບໍ່ໃຫ້ເປັນ ບໍ່ໃຫ້ເປັນແບບນັ້ນເດັດຂາດ. ຄັນເຮົາເປັນແນວນັ້ນບໍ່ຈະເລີນດອກ. ເຮົາໄປເຮັດກັບຄົນທີ່ມີພະຄຸນຫັ້ນນະ ຄືນ້ອງຫານຄືກັນ. ຄັນເຮັດກັບບ່າວຝົນກໍບໍ່ເຈັບຫຍັງໃຜແດ່ ໄປເຮັດ ໄປເວົ້າໃຫ້ຜູ້ໃຫຍ່ ເວົ້າພື້ນລັບຫຼັງໃນນັ້ນອີກ ຫ້າມເດັດຂາດ. ໂດຍ. ແລ້ວກໍເຮົາບໍ່ຕ້ອງສົມທຽບ ຄືນ້ອງຫານເນາະ ປັດຈຸບັນນີ້ນ້ອງຫານ ເຂົາເຮັດເຮືອນໃຫ້ນ້ອງຫານ ນ້ອງເດີມ ແລ້ວກະນ້ອງສາລີ ນ້ອງບອງບໍ່ ນ້ອງກະເດີຍ ເຮົາບໍ່ຕ້ອງໄປທຽບວ່າເຮົາໄດ້ຫຼັງບໍ່ໃຫຍ່ບໍ່ ເຂົາໄດ້ຫຼັງໃຫຍ່ຫຍັງຫັ້ນນະ. ເຮົາໄດ້ສ່ຳນີ້ຖືວ່າໂຊກດີທີ່ສຸດແລ້ວ. ແມ່ນ. ເຮົາບໍ່ຈຳເປັນຕ້ອງໄປທຽບພຸ້ນ ແບບຄືເຫັນບໍ່ ຄລິບສາຍບຸນນີ້ແຫຼະ ທີ່ວ່າພໍ່ເຖົ້າຜູ້ໜຶ່ງຫັ້ນນະ ເຂົາໄປຊ່ອຍ ແລ້ວເພິ່ນກໍບໍ່ຢາກໃຫ້ຊ່ອຍຫັ້ນແຫຼະ ເພາະວ່າເພິ່ນນ້ອຍໃຈຫັ້ນນະ ຄົນອື່ນເຂົາຊ່ອຍຫຼາຍ ບັດຕົວເອງຊ່ອຍໜ້ອຍ ຄົນອື່ນເຂົາເຮັດເຮືອນໃຫ້ ຕົວເອງຊື້ແຕ່ສັງກະສີ ຊື້ອັນນີ້ອັນນັ້ນມາໃຫ້ ເພິ່ນຢາກຮ້າຍ ບໍ່ໃຫ້ເປັນອັນນັ້ນເດັດຂາດ. ໂດຍ. ເຮົາໄດ້ສ່ຳນີ້ ຄັນເຂົາບໍ່ຊ່ອຍ ເຮົາຄິດວ່າເຮົາຄືຊິບໍ່ມີປັນຍາໄດ້. ໂດຍ. ສ່ຳນີ້ ຖ້າຄືບ່າວຝົນສ່ຳນີ້ກໍໂຄດດີໃຈແລ້ວເດ້. ແມ່ນ ດີໃຈ. ຂະໜາດປະຕູຊື່ໆນີ້ ບ່າວຝົນຍັງດີໃຈເລີຍ. ໂດຍ. ເພາະວ່າເຂົາຊ່ອຍເຮົາ ເຮົາບໍ່ໄດ້ໄປເຮັດຫຍັງໃຫ້ເຂົາເດ້ ເຮົາບໍ່ໄດ້ໄປສ້າງຄຸນງາມຄວາມດີໃຫ້ເຂົາ ເຮົາບໍ່ໄດ້ໄປຮັບຈ້າງ ບໍ່ໄດ້ໄປເຮັດວຽກໃຫ້ເຂົາ ເຂົາມາຊ່ອຍເຮົາຊື່ໆ. ເຮົາຄິດສ່ຳນັ້ນ ຄວາມວ່າຜູ້ໃຫຍ່ເພິ່ນດີ ແລ້ວເຂົາກໍຮັກນ້ອງຫານນັ້ນແຫຼະ. ບ່າວຝົນກໍບໍ່ຫຼາຍເນາະພີ່ນ້ອງ ມີແຕ່ຢາກໃຫ້ສຳນຶກຫັ້ນແຫຼະ ໃຫ້ຄິດເຖິງພວກແມ່ໆ ໂດຍ ທີ່ຊ່ອຍເຫຼືອນ້ອງຫານຫັ້ນນະ ໂດຍສະເພາະກໍແມ່ພິມ ແມ່ຕິວ ແມ່ເພັນ ແມ່ພຽນ ແມ່ລິນຫັ້ນນະ. ບ່າວຝົນກັບບ່າວເຈັບກໍເປັນສະພານບຸນຊື່ໆ ແຕ່ພວກແມ່ໆເພິ່ນກໍໄດ້ສົມທົບ ໄດ້ຊ່ອຍເປັນເງິນ ເປັນສິ່ງທີ່ມີຄ່າໃນ ຈົນເຮັດໃຫ້ນ້ອງຫານມີເຮືອນ ແລ້ວກໍຫຼັກໆແມ່ນນ້ຳຈິດນ້ຳໃຈ ທາງແມ່ໆເພິ່ນມີນ້ຳໃຈນະ ຄົນອື່ນເຂົາບໍ່ໄດ້ເຂົ້າມາເດ້. ໂດຍ. ບໍ່ຕ້ອງໄປຟັງຄົນອື່ນຫຼາຍ ເຮົາເຫັນເຮືອນນີ້ ເຮົາກໍຟັງຄົນທີ່ວ່າຊ່ອຍເຮົາ ເບິດສ່ຳນັ້ນແຫຼະ. ຄືໄປທຽບອີກ ໂອ້ ນ້ອງສະດີໄດ້ເຮືອນໃຫຍ່ນີ້ນັ້ນ ບໍ່ເດັດຂາດ ບໍ່ຄິດນັ້ນນະ. ໂດຍ. ບ່າວຝົນກໍຢາກມາເວົ້າມາສັ່ງສອນນີ້ແຫຼະ ບ່າວຝົນກໍບໍ່ໄດ້ຮູ້ຫຍັງຫຼາຍດອກ ແຕ່ກໍເວົ້າເລື່ອງຜູ້ມີພະຄຸນ ບ່າວຝົນກໍບໍ່ເຄີຍເນລະຄຸນ. ບ່າວຝົນດີບໍ່? ເວົ້າບ່າວຝົນດີບໍ່? ກໍບໍ່ໄດ້ດີ. ດີຄືບ່າວຝົນນີ້ແຫຼະ ກໍບໍ່ຮູ້ຄົນອື່ນຊິເບິ່ງດີບໍ່ ຫຼື ແຕ່ສຳລັບບ່າວຝົນນີ້ຄືພວກແມ່ໆຫັ້ນທີ່ສຸດ ຄືແມ່ພິມ ແມ່ຕິວ ແມ່ເພັນ ແມ່ພຽນ ແມ່ລິນ ເພິ່ນກໍດີ ດີເບິດ. ນ້ອງຮານກໍບໍ່ແມ່ນເຊື້ອສາຍ ບໍ່ແມ່ນສາຍເລືອດ ບໍ່ແມ່ນຕະກູນດຽວກັບເຂົາ ເຂົາຍັງມາເຮັດເຮືອນເປັນຫຼັງ ຄິດສ່ຳນັ້ນ. ໂດຍ. ເອົາ ພໍ່ເຮົາແທ້ໆ ເຮົາຍັງບໍ່ໄດ້ເຮັດໃຫ້ເຮົານະ ຄົນອື່ນເດ້ ຄົນຢູ່ໄທພຸ້ນແຫຼະ ຄືພວກແມ່ໆ ເພິ່ນຍັງເຮັດໃຫ້ໄດ້ ຄິດສ່ຳນັ້ນ ຄວາມວ່າເພິ່ນອີ່ຕົນ ເພິ່ນສົງສານນ້ອງຮານຫັ້ນແຫຼະ ບໍ່ຢາກໃຫ້ລືມບຸນຄຸນ ໃຫ້ເຄົາລົບນັບຖືພວກແມ່ໆເພິ່ນ. ໂດຍ. ບໍ່ແມ່ນວ່າອັນນີ້ອັນນັ້ນກໍເວົ້າແມ່ນ ອັນນີ້ອັນນັ້ນ ບໍ່ຕ້ອງໄປທຽບ ຄືບ່າວຝົນ ບໍ່ຕ້ອງໄປທຽບກັບຄົນທີ່ວ່າເຂົາຊ່ອຍອື່ນໆຫັ້ນນະ ຫຼັງອື່ນໆ ຄືເຫັນເຮືອນນ້ອງບອກນ້ອງບອງ ເຮົາບໍ່ຕ້ອງໄປອິດສາຜູ້ນີ້ຜູ້ນັ້ນ ເຮົາພໍໃຈໃນສິ່ງທີ່ເຮົາໄດ້ຫັ້ນແຫຼະ ຍິນບໍ່? ໂດຍ. ເອົາ ມີແຕ່ນ້ອງຮານຝາກຂອບອົກຂອບໃຈພວກແມ່ໆເພິ່ນ ແມ່ພິມ ໂດຍ ແມ່ເພັນ ແມ່ພຽນ ແມ່ລິນ ແມ່ຕິວ. ໂດຍ ກ່ອນອື່ນໝົດນ້ອງກໍຂໍອວຍພອນພວກແມ່ໆ ແມ່ພິມ ແມ່ຕິວ ແມ່ພຽນ ແມ່ລິນ ແມ່ເພັນ ໂດຍ ທີ່ຊ່ວຍເຫຼືອນ້ອງ ແລ້ວກໍຄອບຄົວນ້ອງ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາ ບໍ່ລືມບຸນຄຸນ ບຸນຄຸນອັນຍິ່ງໃຫຍ່ໃນຄັ້ງນີ້ທີ່ພວກແມ່ໆຊ່ວຍເຫຼືອ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນເດີ ຢ່າເຈັບຢ່າຈົນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ພ້ອມຄອບພ້ອມຄົວເດີ ສາທຸ. ໂດຍ. ແລ້ວກະຂອບໃຈອ້າຍເດີ ແລ້ວກະບ່າວເຈັບ ຂອບໃຈຫຼາຍໆ ຄັນບໍ່ມີພວກອ້າຍໃນມື້ນັ້ນ ນ້ອງກໍບໍ່ຮອດໃນມື້ນີ້ ຂອບໃຈຫຼາຍໆເດີ. ໂດຍ ຂອບໃຈ. ໂອເຄເນາະ ພີ່ນ້ອງ ຕອນນີ້ບ່າວຝົນກໍໄດ້ອັບເດດບ້ານນ້ອງຮານເປັນທີ່ຮຽບຮ້ອຍ ແລ້ວກໍຖືວ່າຊ່າງແດງເພິ່ນກໍເບິດພາລະກິດເນາະ ຖືວ່າເພິ່ນຈະເຮັດ ຖືວ່າປິດ ມື້ນີ້ປິດຈັອບ ລາວເຮັດສຳເລັດເສັດສິ້ນ ບໍ່ມີຫຍັງ. ບ່າວຝົນກໍເຊັກລາຍລະອຽດ ແລ້ວກໍມາອັບເດດເບິ່ງ ບ່ອນໃດທີ່ວ່າຂາດຕົກບົກຜ່ອງ ຫຼືວ່າບ່ອນໃດບໍ່ລະອຽດ ບ່ອນໃດມີຕຳໜິ ບ່າວຝົນກໍໄດ້ເບິ່ງແລ້ວເນາະພີ່ນ້ອງ. ສຳລັບບ່າວຝົນກໍຖືວ່າສຸດຍອດເນາະ. ແມ່ນ ງາມ ສຸດຍອດ. ທາງຊ່າງເພິ່ນຖືວ່າລະອຽດແລ້ວ ກໍເຫຼືອແຕ່ອັນດຽວຫັ້ນແຫຼະ ມີແຕ່ວ່າທາງບ່າວເຈັບ ແລ້ວກໍບາງເທື່ອມີເວລາ ບ່າວເຈັບບໍ່ເປັນອັນນີ້ນັ້ນມາ ບ່າວເຈັບ ບ່າວຝົນ ແລ້ວກໍ ຫຼືວ່າຄອບຄົວຂອງນ້ອງຮານກໍໄດ້ຊ່ອຍເຫຼືອ ຊ່ອຍກັນທາສີປະຕູເນາະພີ່ນ້ອງ. ໂດຍ. ບ່າວຝົນກໍບໍ່ວ່າຫຼາຍໃຫຍ່ຫາກເນາະພີ່ນ້ອງ ບ່າວຝົນກໍຮູ້ສຶກດີອົກດີໃຈແທນນ້ອງຮານ. ໂດຍ. ທີ່ວ່າມີແມ່ໆທີ່ວ່າໃຈດີ ທີ່ວ່າໄດ້ຊ່ອຍເຫຼືອ ໂດຍສະເພາະກໍແມ່ນແມ່ໆທັງຫ້າ ນັ້ນກໍຄືແມ່ພິມ ແມ່ເພັນ ແມ່ພຽນ ແມ່ຕິວ ແມ່ລິນເນາະພີ່ນ້ອງ ທີ່ວ່າເຮັດໃຫ້ນ້ອງຮານໄດ້ມີເຮືອນຫຼັງໃຫຍ່ຫຼັງງາມ. ນີ້ໆ ເຮືອນຫຼັງນີ້ເນາະພີ່ນ້ອງ ຖ້າບໍ່ມີແມ່ໆນ້ອງຮານ ຫຼືວ່າຄອບຄົວຂອງນ້ອງຮານ ກະຊິວ່າມີບ່ອນຢູ່ບໍ່? ກະມີເນາະ ເຮືອນຫຼັງເກົ່າ ບຽດກັນຢູ່ເນາະພີ່ນ້ອງ. ແຕ່ວ່າແມ່ໆເພິ່ນກະ ນີ້ແຫຼະຜົນງານແມ່ໆເພິ່ນແຫຼະ ບ່າວຝົນບໍ່ຫຼາຍເນາະ ມີແຕ່ວ່າເບິ່ງຜົນງານພວກແມ່ໆເພິ່ນ ແລ້ວກະບ່າວຝົນ ແລ້ວກະບ່າວເຈັບ ກະວ່າອອກຊ່ອຍບໍ່? ມີເງິນອັນນີ້ອັນນັ້ນອອກຊ່ອຍນ້ອງຮານບໍ່? ບໍ່ ແຕ່ບ່າວຝົນກັບບ່າວເຈັບກະມີສ່ວນໜ້ອຍໜຶ່ງ ມາເປັນສະພານບຸນໃຫ້ນ້ອງຮານຊື່ໆ ແລ້ວກໍມາເປັນສະພານບຸນໃຫ້ແມ່ໆເພິ່ນ. ເອົາ ບ່າວຝົນກໍບໍ່ວ່າຫຼາຍນະພີ່ນ້ອງ ບ່າວຝົນກໍຂອບອົກຂອບໃຈແມ່ໆເພິ່ນທີ່ບໍ່ປະບໍ່ຖິ້ມບ່າວຝົນ ບ່າວເຈັບ ແລ້ວກໍຄອບຄົວຂອງນ້ອງຮານ ຈົນເຮັດໃຫ້ນ້ອງຮານມີທຸກມື້ນີ້ ກໍຍ້ອນແມ່ໆເພິ່ນ. ບ່າວຝົນ ແລ້ວກໍຊິບໍ່ລືມບຸນຄຸນແມ່ໆເພິ່ນ ບຸນຄຸນອັນຍິ່ງໃຫຍ່ ຖືວ່ານັບຕັ້ງແຕ່ບ່າວຝົນໃຫຍ່ມາ ບ່າວຝົນກໍບໍ່ໄດ້ເຄີຍແບບມາເປັນສະພານບຸນ ແລ້ວກໍຊ່ອຍເຫຼືອ ຄອບຄົວໜຶ່ງທີ່ວ່າ ຈາກທີ່ວ່າບໍ່ມີເຮືອນຢູ່ ແລ້ວກະມາໄດ້ເຮືອນໃຫຍ່ຫຼັງໃຫຍ່ແບບນີ້ເນາະພີ່ນ້ອງ. ເອົາ ບ່າວຝົນກໍຂໍອວຍພອນໃຫ້ແມ່ໆ ຈົ່ງມີແຕ່ຄວາມສຸກຄວາມຈະເລີນ ໃຫ້ລ່ຳໃຫ້ລວຍ ຄິດອັນໃດກະໃຫ້ໄດ້ອັນນັ້ນ. ຊ່ອຍໄດ້ສ່ຳນີ້ກະໃຫ້ໄດ້ກັບຄືນເປັນພັນເທົ່າ ຫຼືວ່າເປັນໝື່ນເທົ່າພຸ້ນແຫຼະພີ່ນ້ອງ. ເອົ້າ ມີແຕ່ບ່າວຝົນກະບໍ່ຂໍເວົ້າຫຼາຍໃຫຍ່ຫ່າງເນາະພີ່ນ້ອງ ເພາະບ່າວຝົນກະຊິໄປນອນເຝົ້າສວນອີກເທື່ອໜຶ່ງເນາະ ອີກມື້ໜຶ່ງ. ມື້ນີ້ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ພໍດີບ່າວຝົນມາພໍ້ນ້ອງໆເພິ່ນ ນ້ອງບ່າວຝົນເອງເນາະພີ່ນ້ອງ. ນີ້ກຳລັງມາແຕ່ສວນ ບໍ່ແມ່ນ ມາແຕ່ໄຮ່ ນ້ອງສາວບ່າວຝົນເອງ ມາແຕ່ສວນ. ບ່າວຝົນກໍບໍ່ໄດ້ໄປຊ່ອຍ ເພາະວ່າມື້ນີ້ບ່າວຝົນຕິດພາລະກິດ ຄືວ່າອິ້ວກາເຟຫັ້ນແຫຼະ ຄືພີ່ນ້ອງເຫັນເນາະ ຄລິບບ່າວເຈັບເພິ່ນກໍໄດ້ຖ່າຍລົງຢູ່. ໄປພີ່ນ້ອງ ເຂົ້າໄປຫານ້ອງ.